ມື້ນີ້ກໍພາກັນມາກິນເຂົ້າລິມທະເລເດີທຸກຄົນ ຢູ່ແຖວຫາດຈອມທຽນເດີທຸກຄົນ. ຜູ້ໃດເຫັນກໍທັກທາຍກັນໄດ້ເດີ. ມື້ນີ້ນາງອອນເພິ່ນກໍຊື້ປາເຜົາ ແລ້ວກໍກັບກຸ້ງມາ ກໍມີນ້ອງສາວຄົນໜຶ່ງເພິ່ນລ້ຽງກຸ້ງນຳໄດ໋ມື້ນີ້. ແຕ່ວ່າກ່ອນຊິພາກັນມານັ່ງກິນ ກໍພາກັນມາເລາະຊື້ຢູ່ແຖວຕະຫຼາດກ່ອນເດີທຸກຄົນ ຕະຫຼາດບາງສະເຫຼນີ້ແຫຼະ. ຂອງຂາຍກໍຫຼາຍໆ ເບິ່ງຕິ ປາໄຫຼ ອຽນກໍມີ ຂອງກິນກັບເຂົ້າກັບນ້ຳຫຼາຍຄັກແຖວນີ້. ກໍຈະມີພວກກຸ້ງ ພວກຫອຍ ຫອຍຄາງ ຫອຍແຄງກໍມີ ຫອຍຄາງໂລລະ 120 ບາດໜຶ່ງ ບໍ່ແພງເດີທຸກຄົນ. ຖ້າຢ່າງຜູ້ໃດມັກຫອຍນີ້ຄືຊິຖືກໃຈແຮງ. ກຸ້ງກໍຖືກໆ ນີ້ໜຶ້ງລຽບຮ້ອຍ ຖົງລະ 100 ໜຶ່ງ ພໍຊື້ມາກິນຢູ່ໄດ໋ເນາະທຸກຄົນ. ຫອຍກໍຖົງລະ 100 ຂອງກິນນີ້ ຖ້າຢ່າງຜູ້ໃດແບບມັກກິນນີ້ ມາເລາະຕະຫຼາດນີ້ ສ່ຳຊິກິນ ຖ້າມີເງິນ ເພາະວ່າຂອງກິນຫັ້ນຫຼາຍຄັກແທ້ໆ ມີຮອດໂຕດ້ວງ ມີຮອດແມງແອ້ ຕັກກະແຕນທອດ ຂຽດທອດ ເປັນພວກຜົນລະໝອກລະໄມ້ ອະງອກອະງຸ່ນກໍມີ. ສຸດທ້າຍສິ່ງທີ່ມາສະດຸດຕານາງອອນກໍຊິເປັນປາເຜົານີ້ແຫຼະ ຢາກກິນແຕ່ດົນແລ້ວ ເຫັນຈົ່ມວ່າຢາກກິນປາເຜົາ. ມື້ນີ້ນາງອອນກໍຈັດປາເຜົາມາໂຕໜຶ່ງ ໂຕບັກໃຫຍ່ ຖ້າໃຫຍ່ອີ່ຫຼີກໍຄືເປັນປາທັບທິມໂຕລະ 220 ແຕ່ວ່ານາງອອນເອົາເປັນປານິນໂຕລະ 160. ຫຼັງຈາກທີ່ໄດ້ແນວກິນແນວຢາກກັບເຂົ້າ ສິ່ງທີ່ຕ້ອງການແລ້ວ ກໍພາກັນອອກຈາກຕະຫຼາດເຕັມມືສອງຄົນ ແລ້ວກໍພາກັນມານັ່ງກິນຢູ່ລິມທະເລນີ້ແຫຼະທຸກຄົນ ເອົາບັນຍາກາດລົມທະເລພັດເນາະທຸກຄົນ. ດົນໆຊິໄດ້ມາເທື່ອໜຶ່ງດອກລິມທະເລ ແຕ່ວ່າອາທິດທີ່ແລ້ວກໍເພິ່ງມາ ແຕ່ວ່າກິນລິມທະເລກໍແຊບຢູ່ດອກ ບັນຍາກາດມັນດີ ເພາະວ່າມີຝຣັ່ງໃຫ້ເບິ່ງ. ແຕ່ວ່າຊັງແຕ່ໜ້າມັນໜຽວ ມັນຖືກລົມທະເລ ມາກິນເຂົ້າຢູ່ທະເລ ແຕ່ວ່າກິນປານ້ຳຈືດ ກໍແປກຢູ່ໄດ໋ເນາະທຸກຄົນເນາະ. ກຸ້ງກໍຄືຊິແມ່ນກຸ້ງລ້ຽງແຫຼະ ເພາະວ່າທີ່ຊື້ມາບໍ່ແມ່ນກຸ້ງທະເລດອກ. ສ່ວນຫຼາຍຄົນທີ່ມາທ່ຽວທະເລກໍບໍ່ຄ່ອຍໄດ້ກິນອາຫານທະເລດອກ ບາງຄົນອາຫານທະເລກໍຊິກິນປາໝຶກ ອັນທີ່ເພິ່ນເຂັນລົດນະມາຍ່າງ ແລ້ວກໍໝຸນໆໆ. ຂະໜາດຂ້ອຍກັບນາງອອນ ແລ້ວກໍນ້ອງອີກຄົນໜຶ່ງກໍຍັງພາກັນກິນປານ້ຳຈືດ. ມາເດີ ມາກິນນຳກັນເດີທຸກຄົນ ຜູ້ໃດຢູ່ແຖວນີ້ກໍທັກທາຍກັນໄດ້ເດີ ແຖວຫາດຈອມທຽນ. ຜູ້ໃດມັກຄອນເທັນແບບຈຸຂ້ອຍສອງຄົນ ກໍຝາກກົດໄລ ກົດແຊ ກົດຕິດຕາມກັນໄດ້ເດີ. ຂອບໃຈຫຼາຍໆເດີທຸກຄົນ.